Kong ve pele choi, tiki chra. Lai, lai di. ສວນຍອດບັກອຶກໍມີແຕ່ສ່ຳນີ້ແຫຼະ ສີຜົມສາລີນີ້. ນີ້ພີ່ນ້ອງ ໜ່ວຍໃຫຍ່ ດີໃຈເນາະ ຫວານ. ໂອ້ ປາດ ຂະໜາດຍັງບໍ່ທັນສຸກກະໃສ່ຜົງຊູລົດ ໃສ່ເກືອເລີຍ. ນີ້ ວ້າວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ ເຮົາກະອອກໄປຢາມແຫ້ວກ່ອນ, ຫຼັງຈາກນັ້ນເຮົາຈຶ່ງໄປໄຮ່ ໄປແກ້ພິທີໄຮ່ເນາະ ຫຼືວ່າກິນໄກ່ນີ້ແຫຼະ. ຈັ່ງໃດກະທຸກຄົນຕິດຕາມເບິ່ງວ່າເປັນຈັ່ງໃດ. ເຮົາຢາມແຫ້ວກະສຸດແລ້ວ ບໍ່ມີຫຍັງຖືກເລີຍພໍ່ແມ່ພີ່ນ້ອງ, ມີແຕ່ເຮົາຊິກັບໄຮ່ ເພາະວ່າມື້ນີ້ພວກເມຍກະຄືໄປກ່ອນແລ້ວ ເຂົາເຈົ້າໄປໄຮ່ຄືກັນ. ແຕ່ວ່າເຮົາກະໄປໄຮ່ຄືກັນ ແຕ່ວ່າທາງນີ້ແຫ້ວຂອງເຮົາ ເຮົາກໍຕ້ອງຢາມກ່ອນ ແຕ່ວ່າມັນບໍ່ຖືກ. ເປັນແບບນີ້ແຫຼະ ແຫ້ວເຂົາເຈົ້າເຮັດ. ຖ້າມີໜູເຂົ້າໄປນີ້ ມັນອາດຈະຖືກຫົວ ຫຼືວ່າຖືກຕົ້ນຕໍຂອງມັນ. ຍ່າງຂຶ້ນຄ່ອຍຖຽງ ພໍ່ແມ່ພີ່ນ້ອງ ເພາະວ່າພວກເພິ່ນມາກ່ອນແລ້ວ. ມີສຽງເດັກນ້ອຍຮ້ອງໄຫ້. ໂອ້ ພວກເມຍກໍຄືເສຍຫຍ້າໄຮ່ຢູ່ເທິງພຸ້ນນະ ເຫັນບໍ່? ໂອ້ ພໍ່ແມ່ພີ່ນ້ອງ ໜູມາຂຸດຢູ່ນີ້. ໂອ້ ເປັນຫຼຸມ ເປັນຮອຍຂອງພູນະ. ນີ້ພີ່ນ້ອງ ນີ້ແກ້ພິທີໄຮ່ເນາະ ເພາະວ່າພິທີອັນນີ້ກໍຄືເຮົາສາມາດເອົາກິນປະເພດສາລີ ຊຶ່ງສາລີນີ້ສຳຄັນສຸດ. ອັນນີ້ກະເຮົາມາເຜົາອີກ ເພາະວ່າຍັງບໍ່ທັນມີສຽງ. ຂາຍ ເຮົາເຮັດ ປີໜຶ່ງເທື່ອໜຶ່ງເຮົາໄດ້ເຮັດແບບນີ້ ບາງປີກໍບໍ່ໄດ້ເຮັດ. ດຶກດັງ ບຸດ ໄກກັບ ແບບນີ້ນີ້ ຄັນວ່າເຮົາເຮັດລຽບຮ້ອຍນີ້ ເຮົາສາມາດໄປເອົາຍອດໝາກອຶ ຫຼືວ່າເກັບສາລີ ໝາກແຕງ ອີ່ຫຍັງກະເກັບໄດ້ເລີຍ ບໍ່ໄດ້ຄະລຳແລ້ວ ເພາະວ່າເຮົາໄດ້ເຮັດພິທີ. ທີ່ໄຮ່ເນາະ ພໍ່ແມ່ພີ່ນ້ອງເອີຍ. ເພາະວ່າເຂດນັບແຕ່ກະລຶມລົງມານີ້ ມັນຕ້ອງໄດ້ເຮັດແບບນີ້ເບິດ. ນີ້ກະຈະເປັນເຂົ້າ ເຂົ້າທີ່ແມ່ຫວັດ ຫຼືວ່າເຂົ້າຕົ້ມເນາະ. ພາສາເຮົາເອີ້ນວ່າກອດ. ນີ້ກະຂີງ ຫົວສີໄຄ ເຮົາປູກ. ຮອບສຸດທ້າຍ ຮອບສຸດທ້າຍທີ່ເຮົາໃຫ້ມັນມີສຽງ. ປົກກະຕິນີ້ຄັນວ່າໄມ້ພຸງທີ່ວ່າມັນແຫະແກ່ແລ້ວ ມັນມີສຽງ ເວລາເຮົາເຜົາແລ້ວ ມັນຈະດັງ ເວລາເຮົາຫັກ. ບັນຍາກາດມືດຄຶ້ມ ຝົນຊິຕົກ ພໍ່ແມ່ພີ່ນ້ອງເອີຍ. ນີ້ຂ້ອຍຊິພາຫຼານສາວໄປຫາຍອດໝາກອຶ ຈັກມີຫຼືບໍ່ກໍບໍ່ຮູ້ ກັບໝາກແຕງນຳ. ຂ້ອຍຊິເດັດເອົາຍອດໝາກອຶ ຊິເຮັດອາຫານການກິນຢູ່ເຮືອນນີ້ແຫຼະ ຊິເມືອເຮັດອາຫານຕອນແລງ. ສ່ວນຍອດໝາກອຶກໍມີແຕ່ສ່ຳນີ້ແຫຼະ. ໝາກອຶບຸກຂ້ອຍນີ້ບໍ່ຫຼາຍນີ້ ມີແຕ່ສອງສາມກົກນີ້ແຫຼະ. ນີ້ ສ່ວນໝາກແຕງນີ້ແຖວນີ້ບໍ່ມີ ໄປຫາຢູ່ພຸ້ນອີກ ຈັກມີຫຼືບໍ່ກໍບໍ່ຮູ້. ຍັດໃສ່ກະພານີ້. ຍັດດີໆ. ໄປຫາເບິ່ງນີ້ອີກ ໝາກແຕງກັບຍອດໝາກອຶ ຈັກມີຫຼືບໍ່. ນີ້ແຫຼະກະໂພດຂອງບ່າວປອກ. ນີ້ ບ່ອນນີ້ນີ້ງາມຢູ່ເຂົ້າ. ນີ້ ກະໂພດມີແຕ່ສ່ຳນີ້ແຫຼະ. ມີບໍ່ໝາກແຕງຢູ່ຫັ້ນ? ມີ. ເກັບເອົາເລີຍ. ໃສ່ມາເບິ່ງ. ປ້າ ໃຫຍ່ໆ ດີໃຈຄັ້ງແລກທີ່ໄດ້ກິນໝາກແຕງ. ບ່ອນນີ້ນີ້ ເຂົ້າພວກເຮົານີ້ງາມຢູ່. ນີ້ ຂ້ອຍເຫັນໝາກແຕງ. ສີຜົງສາລີນີ້. ນີ້ພີ່ນ້ອງ ໜ່ວຍໃຫຍ່ ດີໃຈເນາະ. ຈັກໜ້ອຍເມືອເຮັດຕຳຢູ່ຖຽງນີ້ແຫຼະ ເຮັດໜ້ອຍໜຶ່ງ. ນີ້ ສ່ວນເອົາເມືອແມ່ຍ່າ ເມືອກິນຢູ່ເຮືອນ. ຫວານ ໜຽວຂະໜາດ ແລ້ວກໍຫວານ. ຄັ້ງແລກທີ່ໄດ້ກິນໝາກແຕງ. ແຮງຮ້ອນແນວນີ້ ກິນໝາກແຕງຄັກຂະໜາດ. ປາກ ໄປຫາເກັບຜັກ ເດາະບໍ່ຫຼາຍ ໝາກແຕງນີ້ກໍສ່ຳໜ່ວຍນີ້ແຫຼະ. ກູລະເວີດ. ມີແຕ່ສ່ຳນີ້ແຫຼະ ເຮົາໄດ້ໝາກແຕງສາມໜ່ວຍນີ້. ແຊບ ແຊບ. ຕັ້ງໃສ່ນ້ຳ ເອີຍ ໄກ່ຂອງເຮົາ. ອັນນີ້ກໍຄືເຮົາທຳຄວາມສະອາດໄກ່. ເພື່ອເຮົາມາຕົ້ມ. ອອກຂາຂອງມັນ. ແລ້ວປາດອອກເຄື່ອງໃນ. ຄັ້ງແລກໄດ້ກິນຊີ້ນໄກ່ແບບນີ້ ວ່າດົນແລ້ວ ແຕ່ກີ້ແຕ່ກ່ອນ ຊ່ວງກ່ອນໆກໍເຄີຍໄດ້ກິນຢູ່ ແຕ່ວ່າຕອນນີ້ ປີນີ້ນີ້ ຄັ້ງແລກໃນມື້ນີ້ ທີ່ໄດ້ກິນຢູ່ໄຮ່. ເພາະວ່າເດັກເອງ. ດຽວ. ຍກາດດັກຈອງດີເດີ. ຫຼ້ານ້ອຍກໍຄືເຫັດໄຊ ສ່ວນເຮົາຕັດຕົ້ນໂຕຂອງມັນ ຢ່າງໃນບັງອາເຈ ມັນຕັ້ງແຕ່ ຕາຍ ລ້າງອອກ ຕົວມັນເປື້ອນ ເໝັນ. ຫຼານເອົາເມືອກ່ອນ. ໃສ່ຕົວພລິກໄທກ່ອນ ໝາກເຜັດມີແລະເກືອແລ້ວຢູ່ນີ້. ຂົ້ວ ປາດ ມັນອອກນ້ຳຫຼາຍຢູ່. ໄກ່ນີ້ເຮົາຕ້ອງໃສ່ຫົວສີໄຄນີ້ແຊບທີ່ສຸດເລີຍ ເພາະວ່າຫົວສີໄຄນີ້ດັບກິ່ນຄວາມເໝັນຄາວປະເພດໄກ່ເດ້. ຄັນວ່າສັດອື່ນເຮົາກໍບໍ່ຮູ້ຄືກັນ. ເປີດເບິ່ງ ໂອ້ ພົດຮຽບຮ້ອຍ. ປາດາລອງຊິມ. ໃສ່ນ້ຳອີກ ເພາະວ່າເຮົາຕົ້ມ ພໍ່ແມ່ພີ່ນ້ອງ. ປາດ ຂະໜາດຍັງບໍ່ທັນສຸກກະເບິ່ງເປັນຕາກິນ. ອັນສຸດທ້າຍກໍຄືເຮົາໃສ່ໝາກນາວ. ນີ້ ນ້ອງອອນກັບຫຼານກໍຄືເອົາອອກອັນນັ້ນ ສາຍ ຫຼືວ່າເຮົາກໍບໍ່ຮູ້ຈັກຊິເອີ້ນ ອີຫຍັງ ເຂົາເອົາອອກໂຕແກ່ເນາະ ເພາະວ່າເຮົາຊິໃສ່ຊີ້ນໄກ່ ຕົ້ມກັບຊີ້ນໄກ່ມັນແຊບ ເຮົາຕ້ອງໃສ່ຜັກ. ເລີຍ ຢູ່ເລີຍ. ໃສ່ຜົງຊູລົດ ໃສ່ເກືອ ເພາະວ່າເກືອເຮົາໃສ່ແລ້ວ. ບີບ ບະກຣີຈູດ. ອັນນີ້ກໍຄືໝາກນາວ ໃສ່ໜ້ອຍໜຶ່ງ. ເອີຍ ເຕີງລະເດີ. ໃສ່ນ້ຳໝາກອຶ. ໃສ່ນ້ຳໝາກອຶເລີຍ. ວ້າວ. ບໍ່ໃສ່ ນ້ຳ.